ໄລຍະນີ້ໄປຕິດຕາມທີ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ແມ່ນພວມສຸມໃສ່ພິຈາລະນາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນໃນຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໃນມື້ວັນທີ 8 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານ ມອນໄຊ ລາວໂມຊົງ ຮອງປະທານສະພາແຫ່ງຊາດ, ທີ່ປະຊຸມໄດ້ສຸມໃສ່ພິຈາລະນາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງສະມາຊິກສະພາແຫ່ງຊາດຫຼາຍທ່ານໄດ້ໃຫ້ທັດສະນະວ່າ ການພັດທະນາຊົນນະບົດໃນໄລຍະທີ່ຜ່ານມາ ເຫັນວ່າຍັງບໍ່ທັນມີຈຸດສຸມເທົ່າທີ່ຄວນ, ການພັດທະນາບາງຢ່າງຍັງບໍ່ທັນຮັບປະກັນຄຸນນະພາບເທົ່າທີ່ຄວນ, ການແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນຍັງບໍ່ທັນໄດ້ສຸມໃສ່ຢ່າງສົມເຫດສົມຜົນ. ສະນັ້ນ, ເພື່ອໃຫ້ບັນລຸວຽກງານບຸລິມະສິດຈຳເປັນຮີບດ່ວນ ແລະ ຍົກເປັນວາລະແຫ່ງຊາດ ແຕ່ປີ 2027 ເຖິງ 2030, ສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີໃຫ້ລັດຖະບານສຸມໃສ່ສອງວຽກໃຫຍ່ຄື ສົ່ງເສີມໃຫ້ປະຊາຊົນມີອາຊີບທີ່ໝັ້ນຄົງ, ຍືນຍົງ, ເຂົ້າເຖິງລະບົບປົກປ້ອງສັງຄົມຂັ້ນພື້ນຖານ ແລະ ປັບປຸງເສັ້ນທາງ, ສິ່ງອຳນວຍຄວາມສະດວກ ເພື່ອຮັບປະກັນການດຳລົງຊີວິດ, ການຜະລິດ ແລະ ການເຂົ້າເຖິງສາທາລະນູປະໂພກຢ່າງທົ່ວເຖິງ. ແລະ ຂ້າພະເຈົ້າຢາກສະເໜີແລກປ່ຽນວ່າ ອັນຕົ້ນຕໍກວ່າໝູ່ລະແມ່ນນະໂຍບາຍຂອງພາກລັດເນາະ. ນະໂຍບາຍຂອງພາກລັດເພື່ອໄປຕອບໂຈດໃນການແກ້ໃຫ້ປະຊາຊົນນີ້ເນາະ ພົ້ນທຸກນີ້ ອັນນັ້ນກໍຄືວ່ານະໂຍບາຍເພື່ອສົ່ງເສີມໃຫ້ພາກທຸລະກິດຜູ້ປະກອບການນີ້ໄດ້ໄປສົ່ງເສີມສ້າງພື້ນຖານການຜະລິດຢູ່ເຂດພື້ນທີ່ຊົນນະບົດ ເພື່ອໃຫ້ປະຊາຊົນນີ້ມີສ່ວນຮ່ວມ ເພາະວ່າພາກສ່ວນທຸລະກິດຜູ້ປະກອບການໄປນີ້ ເຂົາເຈົ້າເອົາທຶນ, ເອົາເຕັກນິກ, ເອົາຕະຫຼາດເຂົ້າໄປ ສົ່ງເສີມໃຫ້ພາກທຸລະກິດໄດ້ມີການສ້າງຕັ້ງໂຮງຈັກໂຮງງານຢູ່ພື້ນທີ່ຊົນນະບົດ ແລະ ສ້າງວຽກເຮັດງານທຳ. ສະເໜີປັບປຸງພື້ນຖານໂຄງລ່າງ ໂດຍສະເພາະແມ່ນເສັ້ນທາງຄົມມະນາຄົມ, ຂົວທາງເນາະ ທີ່ສາມາດນຳໃຊ້ໄດ້ໃນທຸກລະດູ. ສອງ ແມ່ນປັບປຸງວຽກງານສາທາລະນະສຸກ, ປະຊາຊົນເຂົ້າເຖິງສະດວກ, ຄ່າບໍລິການບໍ່ສູງ, ລວມເຖິງການປິ່ນປົວບາງພະຍາດທີ່ບໍ່ເສຍຄ່າ, ເປັນຕົ້ນແມ່ນພະຍາດຕາມລະດູການ ທີ່ບໍ່ໄດ້ໃຊ້ຢາແພງ ຫຼືວ່າບໍ່ໄດ້ໃຊ້ເຕັກນິກການກວດທີ່ວ່າຫຍຸ້ງຍາກສັບສົນຫຼາຍເນາະ. ອັນທີ່ຕໍ່ມານີ້ສະເໜີປັບປຸງຄຸນນະພາບຂອງການສຶກສາ, ໂດຍສະເພາະແມ່ນເລື່ອງເບື້ອງຄູ, ຫຼັກສູດ ຫຼືວ່າອຸປະກອນການຊ່ວຍສິດສອນໃນພາກລັດ ບໍ່ໃຫ້ແຕກໂຕນກັບພາກເອກະຊົນຫຼາຍເກີນໄປ ເພື່ອສ້າງຊັບພະຍາກອນມະນຸດທີ່ມີຄຸນນະພາບແຕ່ຫົວທີ. ນອກຈາກນີ້ກໍຄວນມີນະໂຍບາຍສົ່ງເສີມຜູ້ທີ່ມີການຮຽນທີ່ດີ ຫຼືວ່າຜູ້ທີ່ດ້ອຍໂອກາດເນາະ ເພື່ອສ້າງເປັນລະບົບນັບຕັ້ງແຕ່ການສຶກສາຂັ້ນພື້ນຖານ ໄປຈົນເຖິງການປະກອບອາຊີບ ເພື່ອຮັບປະກັນທາງດ້ານໂຄງປະກອບບຸກຄະລາກອນໃນອະນາຄົດ ແລະ ກໍປ້ອງກັນບັນຫາສະໝອງໄຫຼເນາະ. ພ້ອມນີ້ ຄະນະລັດຖະບານໄດ້ຊີ້ແຈງເພີ່ມເຕີມໃນວຽກງານຈຸດສຸມທີ່ໄດ້ກຳນົດໄວ້ໃນວາລະແຫ່ງຊາດດັ່ງກ່າວ ເປັນຕົ້ນ ການສ້າງອາຊີບ ແລະ ລາຍຮັບ, ພັດທະນາໂຄງລ່າງ, ຈັດສັນພູມລຳເນົາ, ການເພີ່ມທະວີຄວາມເຂັ້ມແຂງຂັ້ນຮາກຖານ, ການລະດົມທຶນຮອນດ້ານການສ້າງ ແລະ ປັບປຸງກົນໄກການຈັດຕັ້ງປະຕິບັດໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ ແລະ ມີປະສິດທິຜົນສູງສຸດ. ເພື່ອແກ້ໄຂບັນຫາດັ່ງກ່າວນີ້ ຢູ່ໃນວາລະແຫ່ງຊາດສະບັບນີ້ກໍໄດ້ມີການກຳນົດທັດສະນະຊີ້ນຳວ່າ ການພັດທະນາຊົນນະບົດແກ້ໄຂຄວາມທຸກຍາກ ຈະຕ້ອງໄດ້ຮັບປະກັນໃນການຂຸດຄົ້ນນຳໃຊ້ກຳລັງແຮງສັກລວມ ສອດຄ່ອງກັບນະໂຍບາຍໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຈະຕ້ອງໄດ້ຮັບປະກັນທາງດ້ານຄວາມສົມດຸນລະຫວ່າງການພັດທະນາເສດຖະກິດກັບການພັດທະນາສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມ ຕາມທິດສີຂຽວ ຫຼື ຍືນຍົງ. ໝາຍຄວາມວ່າຢູ່ໃນຫັ້ນມັນກໍຕ້ອງຮັບປະກັນທາງດ້ານເສດຖະກິດ, ສັງຄົມ ແລະ ສິ່ງແວດລ້ອມໄປພ້ອມໆກັນເນາະ. ໃນການປະຕິບັດຕົວຈິງຂອງຂະແໜງການກະສິກຳ ແລະ ສິ່ງແວດລ້ອມ ກໍໄດ້ເອົາໃຈໃສ່ໃນການຄຸ້ມຄອງ ແລະ ມີມາດຕະການຕ່າງໆ ຄືໃນນີ້ເນາະ. ໂດຍສະເພາະແມ່ນຈະຕ້ອງໄດ້ມີການເຊື່ອມຊຶມຫັ້ນແຫຼະເນາະ ແຜນພັດທະນາຂະແໜງການແຮ່ທາດນີ້ເຂົ້າໃນການຈັດສັນທີ່ດິນແຫ່ງຊາດຫັ້ນ ໃຫ້ມັນຕິດພັນກັນເນາະ. ນອກຈາກນັ້ນກໍແມ່ນເຂັ້ມງວດຕື່ມໃນການກວດກາການຈັດຕັ້ງປະຕິບັດການຄຸ້ມຄອງສິ່ງແວດລ້ອມ, ລວມທັງປະເມີນຄືນບັນດາສິ່ງແວດລ້ອມຕ່າງໆ ທີ່ວ່າໄດ້ອະນຸມັດໄປຫັ້ນເນາະ. ຖ້າວ່າໂຕໃດບໍ່ຖືກຕ້ອງຕາມລະບຽບການທີ່ວ່າໄດ້ ພວກເຮົາກໍຕ້ອງໄດ້ມີການຍົກເລີກ ແຈ້ງໂຈະ. ໃນວາລະແຫ່ງຊາດການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແຕ່ປີ 2027 ເຖິງ 2030 ລັດຖະບານຈະສູ້ຊົນສ້າງໃຫ້ຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ ໃນຈຳນວນຄອບຄົວທຸກຍາກທີ່ຍັງເຫຼືອເກືອບ 200,000 ຄອບຄົວ. ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1000 ບ້ານ ໃນຈຳນວນບ້ານທຸກຍາກທີ່ຍັງເຫຼືອ 2000 ກວ່າບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ ໃນຈຳນວນເມືອງທຸກຍາກທີ່ຍັງເຫຼືອ 66 ເມືອງ. ໃນນັ້ນຈະສ້າງບ້ານຈຸດສຸມຕົວແບບໃນການແກ້ໄຂຄວາມທຸກຍາກໃຫ້ໄດ້ຢ່າງໜ້ອຍແຂວງລະ 4 ເຖິງ 5 ບ້ານ.